ພາະວ່າເພງຂໍອະນຸຍາດສູ້ ມັນຄືຜົນງານເພງທີ່ຕໍ່ເນື່ອງຈາກເພງຫອບຝັນຂ້າມໂຂງ ກໍເລີຍຢາກໃຫ້ພີ່ນ້ອງເຮົາໄດ້ລອງຟັງ ໄດ້ລອງເຊັກ ລະຫວ່າງຄວາມຝັນທີ່ມັນມີເຕັມລົ້ນຫົວໃຈຂອງເດັກນ້ອຍຜູ້ຍິງຄົນໜຶ່ງ ທີ່ມັນເດີນຕາມຝັນມັນມາຈາກໄກແສນໄກ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ໂຊຟາເດີພີ່ນ້ອງ. ມື້ນີ້ກໍເພິ່ງຈະກັບມາຮອດບ້ານຮອດເຮືອນເນາະພີ່ນ້ອງເນາະ. ຄືມື້ນີ້ສາວຕຸກກະໄປໂຮງງານນຳບ່າວດອນເນາະພີ່ນ້ອງ. ບໍ່ແມ່ນໄປໂຮງງານດອກພີ່ນ້ອງ ໄປເຮືອນລຸງເນາະພີ່ນ້ອງເນາະ. ແຕ່ວ່າເຮືອນລຸງຂອງສາວຕຸກນະໃກ້ກັນກັບໂຮງງານບ່ອນທີ່ບ່າວດອນເພິ່ນເຮັດງານຢູ່ເນາະພີ່ນ້ອງເນາະ. ໄປແປງລົດພີ່ນ້ອງ ໄປເບິ່ງເພິ່ນແປງລົດ. ເພິ່ງຈະກັບມາຮອດບ້ານຮອດເຮືອນເນາະພີ່ນ້ອງເນາະ. ຕອນນີ້ກະກິນເຂົ້າແລ້ວຮຽບຮ້ອຍແລ້ວພີ່ນ້ອງ. ເມນູມື້ນີ້ກະຄືແກງໜໍ່ໄມ້ເນາະພີ່ນ້ອງເນາະ. ມື້ນີ້ກະໄປຝາກທ້ອງຢູ່ທີ່ເຮືອນເອື້ອຍເນາະພີ່ນ້ອງເນາະ. ເຮືອນເອື້ອຍເພິ່ນແກງໜໍ່ໄມ້ພີ່ນ້ອງ ເພິ່ນກໍເລີຍເອີ້ນໃຫ້ນ້ອງໆໄປກິນເນາະພີ່ນ້ອງ. ກິນແລ້ວລະກະແຍກຍ້າຍພາກັນມາບ້ານມາເຮືອນເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວດີໆ ເລື່ອງລາວທີ່ໜ້າຕື່ນເຕັ້ນ ຕື່ນເຕັ້ນເນາະພີ່ນ້ອງເນາະ ຂອງຄອບຄົວສີວິໄລເນາະພີ່ນ້ອງ. ຄອບຄົວສີວິໄລກໍຄືແບບວ່າບໍ່ເຄີຍຢຸດການພັດທະນາເລີຍພີ່ນ້ອງ. ຄືມື້ນີ້ສາວຕຸກເອງກໍເຫັນໂພສຂອງຄອບຄົວສີວິໄລເນາະພີ່ນ້ອງເນາະ ເພິ່ນໄດ້ລົງກ່ຽວກັບເພງໃໝ່ຂອງນ້ອງທິດາລາວເນາະພີ່ນ້ອງ. ເພງນັ້ນກໍຄືຂໍອະນຸຍາດສູ້ເນາະພີ່ນ້ອງເນາະ. ຄືເພງນີ້ນະ ເພິ່ນເລີ່ມແບບວ່າຮ້ອງມານີ້ຊ່ວງປະມານ ໜ້າຈະມື້ວານນີ້ເນາະພີ່ນ້ອງເນາະ ມື້ທີ່ເພິ່ນໄລຟ໌ສົດກາງວັນນະພີ່ນ້ອງ. ບໍ່ຮູ້ວ່າມື້ໃດ ສາວຕຸກກໍຈຳໄດ້ ໜ້າຈະມື້ວານນີ້ມັ້ງເນາະພີ່ນ້ອງເນາະ. ເຫັນເພິ່ນພາກັນໄລຟ໌ສົດ ພາກັນຮ້ອງຢູ່ເດ້ພີ່ນ້ອງ. ສາວຕຸກກໍເອະໃຈຢູ່ ເປີດເພງນີ້ຄືບໍ່ເຄີຍຟັງຈັກເທື່ອນະເນາະພີ່ນ້ອງ. ແຕ່ວ່າຟັງແລ້ວຮູ້ສຶກວ່າມ່ວນ ຮູ້ສຶກວ່າຊອບພີ່ນ້ອງ. ສາວຕຸກມັກ ສາວຕຸກມັກ ແລ້ວກໍເປັນເພງທີ່ຂ້ອນຂ້າງມ່ວນເລີຍເນາະພີ່ນ້ອງເນາະ. ສາວຕຸກກໍສົງໄສວ່າ ເພງນີ້ຄືບໍ່ເຄີຍຟັງຈັກເທື່ອ ຫຼືວ່າເປັນເພງໃໝ່ຂອງນ້ອງທິດາລາວບໍ່ເນາະພີ່ນ້ອງ. ສາວຕຸກກໍສົງໄສຢູ່ເດ້ເນາະພີ່ນ້ອງເນາະ. ແລ້ວພໍມາເບິ່ງມື້ນີ້ພີ່ນ້ອງ ທາງພໍ່ຄູເພິ່ນໄດ້ໂພສລົງ ແລ້ວກໍເພິ່ນກໍໄດ້ມາເວົ້າເຖິງເລື່ອງລາວກ່ຽວກັບເນື້ອຫາທີ່ຢູ່ໃນເພງນີ້ເນາະພີ່ນ້ອງເນາະ. ເຖິງຮູ້ວ່າເພງນີ້ເປັນເພງໃໝ່ຂອງນ້ອງທິດາຂອງເຮົາເນາະພີ່ນ້ອງເນາະ. ເຊິ່ງເພງນີ້ກໍຄືມ່ວນຄືເກົ່າພີ່ນ້ອງ ທັງມ່ວນທັງກິນໃຈພີ່ນ້ອງເອີຍ. ສາວຕຸກມັກ ມັກເພງນີ້ພີ່ນ້ອງ ຟັງແລ້ວມ່ວນ ຟັງແລ້ວຊຶ້ງພີ່ນ້ອງ. ຮ້ອງອອກມາຈາກຫົວໃຈ ແຕ່ງອອກມາຈາກຫົວໃຈຂອງພໍ່ຄູສີວິໄລພີ່ນ້ອງ. ເພິ່ນໄດ້ເລົ່າເລື່ອງລາວກ່ຽວກັບໃນເພງນີ້ເນາະພີ່ນ້ອງເນາະ. ຂ້ອນຂ້າງແບບວ່າ ໂອ້ຍ ຟັງແລ້ວລະກະ ໃນຖານະຄົນລາວພີ່ນ້ອງ ຟັງແລ້ວຮູ້ສຶກຊາບຊຶ້ງ ແລະກະຮູ້ສຶກຂອບຄຸນທາງພໍ່ຄູສີວິໄລແຮງໆເນາະພີ່ນ້ອງເນາະ. ຂອບຄຸນພີ່ນ້ອງ ຂອບຄຸນທີ່ເຫັນຄວາມສຳຄັນຂອງປະເທດລາວ ຂອບຄຸນທີ່ສອນໃຫ້ທິດານ້ອຍບໍ່ລືມບ້ານເກີດເນາະພີ່ນ້ອງເນາະ. ຟັງແລ້ວນ້ຳຕາຊິໄຫຼພີ່ນ້ອງ ແລະຂອບຄຸນ ຂອບຄຸນອີ່ຫຼີເນາະພີ່ນ້ອງເນາະ. ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ເປັນຄລິບທີ່ທາງພໍ່ຄູສີວິໄລເພິ່ນມາເວົ້າເລື່ອງລາວກ່ຽວກັບຢູ່ໃນເນື້ອຫາຂອງເພງເນາະພີ່ນ້ອງເນາະ. ຖ້າຫາກວ່າພໍ່ແມ່ພີ່ນ້ອງໄດ້ຟັງ ພໍ່ແມ່ພີ່ນ້ອງຈະຮູ້ສຶກຄືກັນກັບສາວຕຸກເລີຍເນາະພີ່ນ້ອງເນາະ. ຮູ້ສຶກຂອບຄຸນທາງພໍ່ຄູທີ່ສອນໃຫ້ນ້ອງທິດາບໍ່ເຄີຍລືມຄຸນບ້ານເກີດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ເພາະວ່າເພງຂໍອະນຸຍາດສູ້ ມັນຄືຜົນງານເພງທີ່ຕໍ່ເນື່ອງຈາກເພງຫອບຝັນຂ້າມໂຂງ ກໍເລີຍຢາກໃຫ້ພີ່ນ້ອງເຮົາໄດ້ລອງຟັງ ໄດ້ລອງເຊັກ ລະຫວ່າງຄວາມຝັນທີ່ມັນມີເຕັມລົ້ນຫົວໃຈຂອງເດັກນ້ອຍຜູ້ຍິງຄົນໜຶ່ງ ທີ່ມັນເດີນຕາມຝັນມັນມາຈາກໄກແສນໄກ ຈາກອີກຟາກປະເທດໜຶ່ງ ມາສູ່ຝັນອີກປະເທດໜຶ່ງ ເດີນທາງມາພຽງແຄ່ອາຍຸ 11 ຂວບ ພ້ອມກັບຖົງກອບແກັບທີ່ໃສ່ເສື້ອຜ້າມາສາມສີ່ຊຸດ. ຖົງກອບແກັບກໍຄືຖົງຫິ້ວ ທີ່ໃສ່ເສື້ອຜ້າທີ່ຄິດວ່າດີທີ່ສຸດມາສາມສີ່ຊຸດ ເພື່ອມາຕໍ່ສູ້ຢູ່ອີກຟາກໜຶ່ງ ຊຶ່ງບໍ່ແມ່ນບ້ານເກີດເມືອງນອນ ເ ຊຶ່ງບໍ່ແມ່ນປະເທດຂອງຕົວເອງ ຈາກເດັກນ້ອຍຄົນໜຶ່ງທີ່ອາຍຸແຄ່ 11 ປີ. ມັນແບກຄວາມຝັນຂອງມັນນັ້ນມາເຕັມບ່າ ເພື່ອມາທວງເອົາທຸກສິ່ງທຸກຢ່າງທີ່ມັນຫວັງໄວ້ ວ່າສັກມື້ໜຶ່ງຄວາມຝັນທີ່ມີຢູ່ເຕັມຫົວໃຈ ຊິໄດ້ນຳກັບຄືນໄປໃຊ້ໃຫ້ເປັນປະໂຫຍດຢູ່ທີ່ບ້ານເກີດເມືອງນອນຂອງຕົວເອງ ເພື່ອດູແລພໍ່ແມ່ທີ່ເຈັບປ່ວຍ ເພື່ອດູແລຕາຍາຍທີ່ແກ່ເຖົ້າ ເພື່ອສ້າງບ້ານຫຼັງງາມໆໃຫ້ພໍ່ແມ່ຢູ່ ເພື່ອມີລົດຈັກໜ້ອຍຈັກຄັນໜຶ່ງ ເພື່ອໃຫ້ພໍ່ແມ່ໄດ້ໄປສົ່ງນ້ອງໄປໂຮງຮຽນ. ນັ້ນຄືຄວາມຝັນຂອງເດັກນ້ອຍຄົນໜຶ່ງ ທິດາລາວ. ຊື່ນີ້ເປັນຊື່ທີ່ພໍ່ກັບແມ່ທາງຝັ່ງໄທ ຊຶ່ງຮັກລູກສາວຄົນນີ້ມາກ ໄດ້ຕັ້ງຂຶ້ນໄວ້ໃຫ້ ເພື່ອໃຫ້ສົມກຽດສົມສັກສີຂອງຄົນລາວ ເພື່ອໃຫ້ສົມກຽດສົມສັກສີຂອງບ້ານເກີດເມືອງນອນຂອງນ້ອງທີ່ຈາກມາ. ຄຳວ່າທິດາ ກໍຄືລູກຜູ້ເປັນທີ່ຮັກ. ຄຳວ່າລາວ ກໍຄືຖິ່ນຖານບ້ານເກີດ ຄືຖິ່ນກຳເນີດປະເທດທີ່ນ້ອງເກີດມາ ເພື່ອຍົກຍ້ອງໃຫ້ເປັນທີ່ໃຫ້ຄົນຮູ້ຈັກວ່ານ້ອງມາແຕ່ໃສ ເປັນຄົນຊົນຊາດໃດ. ຊຶ່ງຊື່ນ້ອງທິດາລາວ ບອກໄວ້ເບິດ ມັນມີຄຳຕອບຢູ່ໃນນັ້ນລຽບຮ້ອຍ. ແລ້ວກະຜົນງານເພງທີ່ພໍ່ພູໄດ້ຕຽມໃຫ້ນ້ອງທິດາລາວ ເພງຕໍ່ໄປນັ້ນກໍຄືເພງຂໍອະນຸຍາດສູ້ ຊຶ່ງເປັນຜົນງານເພງທີ່ຕໍ່ເນື່ອງຈາກຫອບຝັນຂ້າມໂຂງ. ຢາກໃຫ້ຮູ້ວ່າເດັກນ້ອຍຄົນໜຶ່ງທີ່ມັນມາຂໍອະນຸຍາດສູ້ຢູ່ແຜ່ນດິນຂອງອີກແຜ່ນໜຶ່ງທີ່ບໍ່ແມ່ນແຜ່ນດິນເກີດຂອງຕົວເອງ ມາຂໍອະນຸຍາດຈາກພໍ່ໆແມ່ໆ ມາຂໍອະນຸຍາດຈາກ FC ທັງຕ່າງໆ ທີ່ຢູ່ອີກຟາກໜຶ່ງ ຊຶ່ງບໍ່ແມ່ນບ້ານເກີດຂອງເຈົ້າຂອງ ຊຶ່ງບໍ່ແມ່ນແຜ່ນດິນເກີດຂອງເຈົ້າຂອງ. ຊຶ່ງຄຳຂໍອະນຸຍາດນີ້ກໍບໍ່ຮູ້ວ່າເຈົ້າຂອງແຜ່ນດິນເພິ່ນ ເຈົ້າຂອງບ້ານ ເຈົ້າຂອງທີ່ ຫຼືວ່າເຈົ້າຂອງພື້ນທີ່ເພິ່ນຊິອະນຸຍາດບໍ່. ແຕ່ນ້ອງທິດາລາວ ສີວິໄລຄົນນີ້ ເພິ່ນໄດ້ຂໍອະນຸຍາດຜ່ານບົດເພງນີ້ມາແລ້ວ. ບໍ່ຮູ້ວ່າພີ່ນ້ອງຊິອະນຸຍາດໃຫ້ນ້ອງທິດາລາວໄດ້ສູ້ ໄດ້ເດີນຕາມຝັນ ໄດ້ຄວາມຮັກຄວາມແພງຫຼາຍຂຶ້ນ ຫຼືໄດ້ຄວາມຮັກຄວາມແພງຈາກພີ່ຈາກນ້ອງແດ່ບໍ່ນໍ? ນີ້ພີ່ນ້ອງ ຄືທາງພໍ່ຄູເພິ່ນກະອອກມາໂພສ ຫຼືອອກມາເລົ່າເລື່ອງລາວກ່ຽວກັບເນື້ອຫາທີ່ຢູ່ໃນເພງເນາະພີ່ນ້ອງ ວ່າເພງນີ້ໄດ້ແຕ່ງຕໍ່ ຫຼືສື່ຄວາມໝາຍຕໍ່ມາຈາກເພງຫອບຝັນຂ້າມໂຂງເນາະພີ່ນ້ອງເນາະ. ຄືເພງຫອບຝັນຂ້າມໂຂງກໍຄື ນ້ອງທິດາລາວຢາກມີຄວາມຝັນພີ່ນ້ອງ ຢາກມີຄວາມຝັນ ຢາກມາຕອກ ຢາກມາຮ້ອງເພງ ຢາກມາທຳໃນສິ່ງເຈົ້າຂອງຝັນ ແລ້ວນ້ອງຫອບຝັນນະ ມາຂ້າມໂຂງຢູ່ທີ່ປະເທດໄທເນາະພີ່ນ້ອງເນາະ. ພໍຫອບຝັນມາຢູ່ເຖິງທີ່ປະເທດໄທລຽບຮ້ອຍແລ້ວ ກໍຢາກຈະຂໍອະນຸຍາດນຳທາງ FC ແຟນຄລັບ ຢາກຂໍອະນຸຍາດນຳເຈົ້າຂອງປະເທດເນາະ ເພື່ອຈະມາສານຝັນນີ້ຂໍໃຫ້ເປັນຈິງພີ່ນ້ອງ ສານຝັນໃຫ້ສຳເລັດ. ຢາກເປັນນັກຮ້ອງດັງ ຢາກເປັນດາລາດັງເນາະພີ່ນ້ອງ ເພື່ອຈະມີເງິນມີຄຳກັບໄປບ້ານກັບໄປເຮືອນ ເພື່ອໄປສ້າງສາບ້ານເຮືອນຫຼັງງາມໆ ຊື້ລົດຄັນງາມໆໃຫ້ພໍ່ກັບແມ່ຂີ່ ຫາເງິນເກັບໄວ້ຫຼາຍໆ ເພື່ອດູແລພໍ່ແມ່ ດູແລພໍ່ເຖົ້າແມ່ເຖົ້າ ຍາມເຈັບເປັນ ຍາມເປັນໄຂ້ເປັນໜາວເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງ. ນ້ອງທິດາລາວນະ ກະເລີຍມາຂໍອະນຸຍາດນຳທາງເຈົ້າຂອງປະເທດ ຫຼືຂໍອະນຸຍາດນຳທາງ FC ແຟນຄລັບວ່າ ຂໍອະນຸຍາດມາສານຕໍ່ຄວາມຝັນນີ້ ຂໍໃຫ້ເປັນຈິງເນາະພີ່ນ້ອງເນາະ ເພື່ອຈະນຳເງິນເມືອພັດທະນາຄອບຄົວຂອງເຈົ້າຂອງໃຫ້ດີກວ່າທີ່ເປັນຢູ່ໃນຕອນນີ້ເນາະພີ່ນ້ອງເນາະ. ຊຶ່ງການເວົ້າຂອງພໍ່ຄູໃນມື້ນີ້ພີ່ນ້ອງ ສາວຕຸກຟັງແລ້ວ ສາວຕຸກຮູ້ສຶກຊຶ້ງໃຈແຮງເນາະ ຮູ້ສຶກຊຶ້ງໃຈ ແລະ ຮູ້ສຶກຂອບຄຸນພີ່ນ້ອງທີ່ສອນໃຫ້ນ້ອງທິດານະ ບໍ່ໃຫ້ລືມຄຸນບ້ານເກີດ ແລະ ພໍ່ຄູຍັງເຫັນຄຸນຄ່າຂອງປະເທດລາວເນາະພີ່ນ້ອງເນາະ. ຄືຈັ່ງຊື່ທີ່ເພິ່ນຕັ້ງມາພີ່ນ້ອງ ທິດາໝາຍເຖິງລູກ ຫຼື ຫົວໃຈຂອງພໍ່ຂອງແມ່ ເປັນລູກທີ່ພໍ່ແມ່ຮັກສຸດຫົວໃຈເນາະພີ່ນ້ອງ ຕັ້ງຊື່ໃຫ້ທິດາ ແລະ ຄຳວ່າລາວກໍຄືມາຈາກປະເທດລາວ ນ້ອງທິດາມາຈາກປະເທດລາວ ຈາກສະຫວັນນະເຂດ ຫອບຝັນຂ້າມໂຂງໄປສ້າງຝັນຢູ່ທີ່ປະເທດໄທພີ່ນ້ອງ. ນີ້ແຫຼະພີ່ນ້ອງ ຄວາມໝາຍຂອງຄຳວ່າຊື່ຂອງນ້ອງທິດາເນາະພີ່ນ້ອງເນາະ. ສາວຕຸກເອງກະຢາກໃຫ້ນ້ອງທິດາລະຮູ້ຄຸນຂອງພໍ່ຄູແມ່ເຜິ້ງໃຫ້ຫຼາຍໆເດີເນາະພີ່ນ້ອງເນາະ. ຟັງຈາກຄລິບນີ້ພີ່ນ້ອງ ທາງພໍ່ຄູເພິ່ນເວົ້າອອກມາຈາກຫົວໃຈ ຈາກຫົວໃຈຂອງພໍ່ຄົນໜຶ່ງເນາະພີ່ນ້ອງເນາະ ທີ່ຮັກລູກສາວ ແບບວ່າຮັກເທົ່າຊີວິດນະພີ່ນ້ອງ ໃຫ້ລູກສາວໄດ້ທຸກຢ່າງ. ລູກສາວມາຢູ່ນຳ ມາສ້າງຝັນ ພໍ່ຈະພະຍາຍາມທຳທຸກວິຖີທາງ ເພື່ອຈະໃຫ້ລູກສາວນະໄປເຖິງຝັນໃຫ້ໄດ້ເນາະພີ່ນ້ອງເນາະ. ກໍຈະເປັນປະມານນີ້. ສາວຕຸກເອງກໍຢາກໃຫ້ນ້ອງທິດານະຮັກພໍ່ຄູແມ່ເຜິ້ງຫຼາຍໆເດີ ເພາະວ່າທາງພໍ່ຄູແມ່ເຜິ້ງນະ ເພິ່ນຮັກນ້ອງ ເອັນດູນ້ອງຫຼາຍເນາະພີ່ນ້ອງ ຮັກແພງນ້ອງສ່ຳລູກແທ້ໆເລີຍເນາະພີ່ນ້ອງເນາະ. ສາວຕຸກຟັງຄລິບນີ້ແລ້ວ ສາວຕຸກຮູ້ສຶກຊຶ້ງ ແລ້ວກໍຮູ້ສຶກຂອບຄຸນທາງພໍ່ຄູເນາະພີ່ນ້ອງ. ເວົ້າຄຳໃດກໍຢາກຂອບຄຸນເນາະ ທີ່ສອນໃຫ້ນ້ອງບໍ່ລືມຄຸນບ້ານເກີດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຟັງຄຳເວົ້າຈາກທາງພໍ່ຄູເນາະ ທີ່ເພິ່ນເວົ້າອອກມາຈາກຫົວໃຈ ຈາກເພງຂອງທິດານ້ອຍຂອງເຮົາ ເປັນເພງໃໝ່ ຂໍອະນຸຍາດສູ້ເນາະພີ່ນ້ອງເນາະ. ເຊິ່ງເພິ່ນເວົ້າອອກມາ ແລະ ແຕ່ງອອກມາຈາກຫົວໃຈຄືເກົ່ານັ້ນແຫຼະພີ່ນ້ອງ. ຖ້າເພິ່ນບໍ່ຄິດອອກມາຈາກຫົວໃຈ ບໍ່ຊຶ້ງ ບໍ່ກິນໃຈເຖິງຂະໜາດນີ້ເນາະພີ່ນ້ອງເນາະ. ເຊິ່ງບົດເພງນີ້ສາວຕຸກເຊື່ອໄດ້ເລີຍວ່າ ຈະເປັນອີກເພງໜຶ່ງທີ່ຈະດັງ ແລະ ຢູ່ໃນໃຈ FC ແຟນຄລັບທຸກຄົນເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາຊົມເນາະພີ່ນ້ອງເນາະ ແລະ ຕອນທ້າຍຄລິບເນາະພີ່ນ້ອງ ເຮົາໄປຟັງເພງຂອງທິດານ້ອຍກັນພີ່ນ້ອງ ເຊິ່ງຮ້ອງອອກມາ ໂອ້ຍ ພີ່ນ້ອງ ກິນໃຈ ແລະ ຊຶ້ງ ເປັນເພງໜຶ່ງທີ່ຈະດັງຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ຂໍອະນຸຍາດສູ້ໃຫ້ສຸດແຮງຝັນ ເມື່ອຍກາຍຊ່າງມັນ ແຕ່ທຸກວັນນັ້ນຕ້ອງເຕັມທີ່ ເພື່ອມີຄວາມຮັກຈາກພໍ່ໆແມ່ໆ FC ທາງຝັນຄົງໄປໄດ້ດີ ແຕ່ຕອນນີ້ FC ຢູ່ໄຫນ ຈະໄມ່ທໍ້ໃຈ ແມ້ເສັ້ນໄຊຢູ່ໄກເກີນຫວັງ ຈະສູ້ທຸກທາງ ກັດຟັນທົນມຸ່ງໜ້າຕໍ່ໄປ ຈະເປັ່ງສຽງຮ້ອງໃຫ້ກ້ອງກ່ອມແຟນທົ່ວໄປ ເພື່ອມີ FC ເຫັນໃຈ ໃຫ້ທີ່ຢືນໃນຫົວໃຈແຟນ.